ກຳລັງເລີຫາຫຼົ່ນແລ້ວນະ. ແຕ້ມໜຶ່ງລະ ໃຫຍ່ເຕີບໄດ໋. ໂອ້ຍ ໂຕໃຫຍ່ເຕີບໄດ໋. ຜິດຫວັງເລີຍຮອບນີ້ນະ. ທັກທາຍສະບາຍດີພີ່ນ້ອງ. ຕອນນີ້ກໍຕອນຍາມບ່າຍໆເດ້ ແຕ່ວ່າມັນຄືຄ່ຳ ແຕ່ມັນມືດຝົນທຸກຄົນເອີຍ. ມື້ນີ້ເພິ່ນວ່າພາຍຸເຂົ້າເດ້ ພາຍຸຮອດວັນທີ 6 ທີ 7 ພຸ້ນແຫຼະວ່າ. ຂ້ອຍກໍໄດ້ເດີນທາງຂຶ້ນມາປ່າມາດົງຄືເກົ່າເດ້ມື້ນີ້ເດ້. ຂຶ້ນມາກັບທີມງານສາມຄົນມື້ນີ້. ຕອນນີ້ກໍຊິໄດ້ພາດຽວແຍກຍ້າຍ ດຽວໄປຫາຢູ່ຫາກິນກ່ອນ. ຂ້ອຍກໍຊິໄປເບິ່ງກົກໝາກໄຮພຸ້ນລະ ໄປເຝົ້າກົກໝາກໄຮ. ບັນຍາກາດກໍຄຶ້ມຝົນນະ ລົມກໍອີປະເລີທຸກຄົນນະ. ລຸ້ນຕິດຕາມດຽວ ຊິໄດ້ຊິໝານຫຼືບໍ່ມື້ນີ້ນະ. ທາງທີມງານເຮົາກໍເອົາລົດມາສອງຄັນນະ ສາມຄົນ ຊ້ອນດຽວຄັນໜຶ່ງນະ ເພາະວ່າຍາມແລງມັນຊ້ອນດຽວກໍສະດວກຢູ່. ຕອນນີ້ທີມງານເພິ່ນດຽວແຍກຍ້າຍໄປຫາຢູ່ຫາກິນນະ. ມາຮອດແລ້ວກໍສຽງໄກ່ຫັນແຊວໆໂລດ. ຂ້ອຍກໍຊິເລາະລົງພຸ້ນລະ ເລາະລົງແຖວກົກໝາກໄຮພຸ້ນລະທຸກຄົນເອີຍ. ຊິໄດ້ຊິໝານຫຼືບໍ່ນະ ບັນຍາກາດຊິເໝາະຢູ່ເດ້ ຄຶ້ມຝົນເດ້. ຖືວ່າມີລົມເປັນບາງຊ່ວງທຸກຄົນເອີຍ. ໂອ້ ຄຶ້ມຝົນ. ຄ່ອຍຈອບເລາະໄປຕາມຕູນີ້ແຫຼະທຸກຄົນເອີຍ ໄປເສີກກົກໝາກໄຮ. ຕອນນີ້ກໍປະມານ 3 ໂມງຍັງນະ ໄປຮອດເຮືອ 4 ໂມງ ເຮືອຮອດກົກໝາກໄຮ. ປົກກະຕິລະຄຶ້ມນີ້ກະເຫາະມັນເຫົ່າແຕ່ເວັນນະ ເຫົ່າແຕ່ນັ້ນ ເຫົ່າມັນຄຶ້ມ. ຝົນຕົກແລ້ວຕອນນີ້ທຸກຄົນເອີຍ ປອກແປກປອກແປກລະ. ໂອ້ ລືມເອົາຖົງຢາງໃສ່ໂທລະສັບຊະມານີ້. ຝົນຕົກແລ້ວ ກັບຄືນເອົາຖົງຢາງໂທລະສັບໃສ່ໂທລະສັບກ່ອນທຸກຄົນເອີຍ. ຍາມຝົນຕົກແຮງໂທລະສັບເປະ. ຕົກໄດ້ຈັງຫວະແທ້ບັດນີ້ເນາະ. ຕອນນີ້ກໍຝົນເຊົາຕົກແລ້ວທຸກຄົນເອີຍ. ວັນນີ້ຊິເລາະຮ່ອງນີ້ລະ ເລາະຮ່ອງນີ້ລົງໄປເສີທາງ ເສີທາງລັດໄປເສີກົກໝາກໄຮເລີຍ. ຝົນເຊົາຕົກແຕ່ຍັງມືດຢູ່ເດ້ ຍັງຄຶ້ມໆຢູ່. ຖືວ່າເລາະຮ່ອງກໍຄ່ອຍຈອບໄປທຸກຄົນເອີຍ. ເພື່ອບໍ່ໃກ້ປ່າຫຼືວ່າສະດິນຊາຍແຖວຮ່ອງແຖວຫ້ວຍນີ້. ນົກກວາກໍມັກລົງໃນແຖວຫ້ວຍນີ້ ດີພໍໝູ່ລົງມາຍາມແລງ. ແຕ່ວ່າຍາມແລງມີເປີເຊັນພໍເດ້ ຍາມແລງກັບມື້ເຊົ້າ. ໂອ້ ຝົນຕົກອີກແລ້ວທຸກຄົນນະ ແຮງກວ່າເກົ່າບັດນີ້ນະ. ໂອ້ ຈາກເລີຍ ດີຮອດກົກໝາກໄຮພໍດີ. ກົກໝາກໄຮຢູ່ລຸ່ມນີ້ ກົກນີ້ມີເປັນນະ. ຝົນຕົກນີ້ຈັກມັນຊິເຫົ່າຫຼືບໍ່ກະເຫາະກະ. ມື້ເຊົ້າຊິຄັກແລ້ວ ສາດສາດມາເລີຍມື້ເຊົ້າ. ດຽວກົກໝາກໄຮຄືງາມມິດອິງຕິງຢູ່. ສຸກໃສຊິເຫົ່າບໍ່ຝົນຕົກນີ້. ແຂ້ງເປະໄດ້ຮອບນີ້ ຕົກແຮງຈະໄດ້ການເອີງນຳມື້ແລງ. ເອົາຈອບກົກໝາກໄຮກ່ອນທຸກຄົນ. ກົກໝາກໄຮກໍບໍ່ເຫັນເພິ່ນເຮົາທຸກຄົນນະ. ຫາບ່ອນຫຼົບຝົນກ່ອນບັດນີ້. ໂອ້ ແຮງເຕີບໄດ໋ ແຂ້ງເປະພຸ້ນແຫຼະ. ຫຼົບຝົນຢູ່ໃສບັດນີ້? ຕອນນີ້ເຮົາມາກົກໝາກໄຮແລ້ວທຸກຄົນເອີຍ. ຄືວ່າຝົນຕົກ ນົກປະຫຼິວເຫັນເຮົາຢູ່ເດ້. ເກາະສະໝອຍ ຝົນຕົກ. ນີ້ມາໃຫ້ ກຳລັງເລີຫາຫຼົ່ນແລ້ວນະ. ມານີ້ສຸກເລີຍ ພໍດີມັນເຮົາກິນແລ້ວຊ້ຳນີ້ ເສຍທີແຕ່ຝົນຕົກ. ຕອນນີ້ກໍມາຮອດບ່ອນແລ້ວທຸກຄົນເອີຍ ຝົນຕົກເປະມາທີບ. ມາຮອດບ່າວສະພານເພິ່ນກາງເຕັນ ເປະບໍ່ເຕັນກະ? ເປະມາທີບຄືເກົ່າ. ໂອ້ ເຕັນກໍບໍ່ຢູ່ເລີຍທຸກຄົນເອີຍ ແຮງພໍສົມຄວນຢູ່ນະ. ເລີ່ມແຈ້ງໆມາແລ້ວບັດນີ້ນະ. ໂອ້ໂທ້ ເອົາແລ້ວເລີຍຮອບນີ້ ນ້ຳຈົນອັ່ງເລີຍ. ຍັງ ພັນຊິພັນມາ ຍັງຕ້ອງພັນເຕີມ ລຸ້ນພັນເຕີມ ຫາແຈ້ງແລ້ວເດ້ ເລີ່ມແຈ້ງແລ້ວ. ຈະເບິ່ງມັນລະເຊົາບໍ່ ຖ້າມັນເຊົາຊິຄັກຢູ່ດອກ ໄປການມື້ແລງນີ້ນະ. ມັນບໍ່ເຊົາຊິຄືວ່າລະ ບໍ່ນອນກະເປະ ນັ່ງຜິງໄຟເທົ່ານັ້ນແຫຼະ. ອຶ່ງມັນຮ້ອງບໍ່ ອຶ່ງຊ່ຳນີ້ເນາະ. ໂອ້ ຄັນອຶ່ງຮ້ອງຊິຄັກແລ້ວທຸກຄົນ. ນ້ຳພໍດີອ່າງທາງເລີຍນະ ນ້ຳອະລ່ອງອະແລ່ງ. ແຮວຂ້ອຍຊິໄດ້ມັກຂະໜາດແລ້ວບັດນີ້. ມັນຕົກລຶບຂຶ້ນແລ້ວ. ຍັງລໍພັນເຕີມນະ ພັນເຕີມທັນໄດ້ມາ ພັນເຕີມນະ. ຕອນນີ້ທາງທີມງານເຮົາກະໄປຫາລັດແລງ ໝ່ອງແລງນີ້ກະເພີກະບໍ່ໄດ້ຈັກແຕ້ມເລີຍທຸກຄົນເອີຍ. ມາຕົ້ມໝີ່ກິນຄືເກົ່າ ກິນຕົ້ມໝີ່ຄືເກົ່າ. ຈາກກິນອີ່ມແລ້ວກໍຊິໄດ້ໄປ ຄ່ອຍໄດ້ໄປຫາການກ່ອນມັນທຸກຄົນເອີຍ. ເໝາະຢູ່ແຕ່ເກົ່າໃຊ່ໄດ້ ຝົນຕົກໃໝ່ນີ້ນະ. ໄປລຸ້ນນຳດຽວ ການພຸ້ນລະ ມັນລະໄດ້ຈັກແຕ້ມກະ ລັດແລງບໍ່ໄດ້ຈັກແຕ້ມ ໃຫ້ກິນຕົ້ມໝີ່ທີມງານເຮົາກະ. ນີ້ ວ່າດຽວກະກຽມໂຄມໄປເລີຍເດ້. ກະກຽມໃສ່ແອວ ໃສ່ແອວນັ້ນເດີ ໃສ່ແອວລຸ້ນໃໝ່ບໍ່? ເອີ ໃສ່ແອວຂອງແທ້ເນາະ. ໄປຫາລັດຕຸຍເພີຕຸຍມັນເລີຍໄດ໋ບັດນີ້ນະ. ແຍກທາງເດີໄດ໋ໄປບັດນີ້ ເພື່ອເຮົາໄດ້ລະມານກະລຸ້ນນຳດຽວນີ້ລະ. ມອນ ຕອນນີ້ກະຍ່າງອອກມາການໄກເຕີບແລ້ວທຸກຄົນເອີຍ. ມີສຽງຊາດນະ ກະດຽວວ່າເຫັນນະ ດຽວວ່າຊິ ໂອ້ ຂອງແທ້ເລີຍ. ສຸຍບໍ່ ເດ້ ຍິງຢູ່ແຕ່ເທິງພຸ້ນ ລົງມາເຫັນຢູ່ຫຼຸມພີ້ ວ່າມັນລະໄປເລີຍ. ເອີ ມາແລ້ວທຸກຄົນເອີຍ ແຕ້ມໜຶ່ງລະ ໃຫຍ່ເຕີບເດ້. ໂອເຄແລ້ວທຸກຄົນເອີຍ ຮອບນີ້ ມາແລ້ວ ມາແລ້ວ ບັກຍາວເລີຍ ພໍບັກຍາວເລີຍຮອບນີ້ນະ. ເອົາໃຫຍ່ໄປເລີຍ ປະມານສ່ຳດ້າມມີດ. ມາແລ້ວ ມາແລ້ວ ສວາດແຕ່ເທິງພຸ້ນ ຍິງລົງມາ ຖືກເຈັບລົງມາໂຮຍພີ້ເລີຍ. ນີ້ ແຕ້ມໜຶ່ງທຸກຄົນເອີຍ ສະວິງນະ ໃຫຍ່ພຸ້ນເລີຍ ສ່ຳດ້າມພ້າດ້າມມີດ. ມາແລ້ວ ມາແລ້ວ ລຸຍຕໍ່ບັດນີ້ ລຸຍຕໍ່ທຸກຄົນ ຫາເລາະການໄປຕໍ່ອີກກ່ອນ ລຸ້ນນຳເດ ມັນຊິໄດ້ຊິໝານໄປອີກບັດນີ້. ຕອນນີ້ການມາໄກເຕີບແລ້ວທຸກຄົນນະ ມີພໍໄປເລີຍ ສະມິງສະໝອຍແລ້ວນະ ເດີນກໍຂຶ້ນແລ້ວບັດນີ້ນະ ເດີນຂຶ້ນແລ້ວ ເດີນຂຶ້ນແລ້ວ ສັດກໍຊິເອົາແລ້ວບັດນີ້. ຢ່າຊິເລາະໄປເຊີກົກໄມ້ ໄປຍຳກົກໄມ້ມາທີ່ປາກເຮົາທຸກຄົນ ເລາະກັບມາບ່ອນ. ຕອນນີ້ຂ້ອຍຫາເລາະການກະມາໄກເຕີບເລີຍຄົນເອີຍ ໄດ້ຍິນສຽງພານເຕີມຊ່ອຍນະ ມາຄືດຽວ ຄືຊິແມ່ນພານເຕີມມາແຖວນີ້ນະ ເພາະວ່ານັດດຽວລັດຕຸຍໄປພົບພໍ້ດຽວນະ. ນີ້ ມາເຫັນກົກໝາກອັນນີ້ນະທຸກຄົນ ນີ້ ຈັກແມ່ນໝາກບໍ່ນີ້ ມັນກິນກະຕັບກະຕັບນະ. ຈະ ະແມ່ນໝາກບໍ່ດອກນີ້ ມັນກະຕັບກິນເລີຍ ກະຕັບກິນນີ້ມີແຕ່ຫີນສ່ວນຫຼາຍນະ. ພັນເຕີມວ່າເພິ່ນສອຍຕົກແລ້ວເດ້ ເຫັນເພິ່ນວ່າຕົກຢູ່ໃນນີ້ລະ. ເຮົາເບິ່ງກ່ອນທຸກຄົນເອີຍ ມອງເລີຍເດ້. ດີທຸກຄົນ ໂອ້ໂຕ ນີ້ມາແລ້ວ ມາແລ້ວ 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 ພັນເຕີມຈັດໄປແລ້ວ ພັນເຕີມຈັດໄປແລ້ວ. ໂອ້ຍ ໂຕໃຫຍ່ໂຕໃດ. ໂອ້ ພັນເຕີມຈັດເຕັມແມັກໂລດເລີຍ. ມາແລ້ວທຸກຄົນ ມານີ້ແລ້ວ ມານີ້ແລ້ວ. ໂອ້ ໂອ້ ຫາງມັນຍາວເລີຍ. ແຕ້ມໜຶ່ງເລີຍທຸກຄົນ ແຕ້ມໜຶ່ງເລີຍ ແຕ້ມໜຶ່ງເລີຍ. ວັນນີ້ກໍຊິໄດ້ຫາເລາະການໄປຕໍ່ທຸກຄົນເອີຍ. ພັນເຕີມຈັດໄປແລ້ວແຕ້ມໜຶ່ງແລ້ວ. ມາ ມາ ລຸ້ນຕໍ່ໄປ ລຸ້ນຕໍ່ໄປ. ຈັດໄປແລ້ວພັນເຕີມນະ. ໂອ້ ແຕ້ມບັກໃຫຍ່ເລີຍທຸກຄົນ. ເບິ່ງຫາງກ່ອນ ນີ້ ເຫັນເດ້ທຸກຄົນເອີຍ ພັນເຕີມໄດ້ເຫັນເດ້. ກັບຮອດບ່ອນຈັ່ງອອກໃຫ້ພີ່ນ້ອງເບິ່ງຈັບດີ. ໂອ້ ໝານເດ້ພັນເຕີມເດ້ ຍັງພັນສຸພັນ ລໍພັນສຸພັນບາດນີ້ ຊິໄດ້ຍ່າງເລາະເມືອບ່ອນແລ້ວທຸກຄົນ ເດີນແຈ້ງລະ ເດີນອອກແລ້ວ. ຕອນນີ້ກໍແຍກທາງເດນະ ກັບພັນເຕີມນະ. ພັນເຕີມເພິ່ນຊິກ້ານຕຸຍ ເພິ່ນໂຕ ເພິ່ນເຮັດໃໝ່ມື້ນີ້ນະ ເລາະກັບໄປເຊີບ່ອນ. ຂ້ອຍຊິເລາະໄປທາງໂຕນີ້ລະ ແລ້ວກໍກັບໄປເຊີ ກ່ຽວໄປເຊີຕຸຍເກົ່າຫັ້ນທຸກຄົນ. ດຶກເຕີບແລ້ວ ກໍມື້ນີ້ເດີນກໍແຈ້ງແລ້ວ. ດຽວຂ້ອຍຍ່າງເລາະເບິ່ງ ບາງທີໝານ ບາງທີພໍຄືເກົ່າ. ໜາວແລ້ວບັດນີ້ນະ. ເລາະເບິ່ງທຸກຄົນເອີຍ ຂ້ອຍຍ່າງເລາະເບິ່ງບາງທີໝານ ລຸ້ນໆໄປນຳດຽວອີກ. ຄາດເປັນຂອງເຮົາ ບາງທີມັນອອກມາເຊີໄດ້. ຫາໝານແລ້ວເດ້ ໄດ້ສອງແຕ້ມແລ້ວ ພັນເຕີມກໍໄດ້ແຕ້ມໃຫຍ່ແຕ້ມໜຶ່ງແລ້ວ ໂອເຄຢູ່ເດ້. ຂ້ອຍກໍມາຮອດບ່ອນແລ້ວທຸກຄົນ ທີມງານກໍມາຄົບແລ້ວເດ້. ໂອ້ ຍັງເຝົ້າແຕ່ໄຟອີກ. ພັນເຕີມ ຈັກແຕ້ມພັນເຕີມ? ໄດ້ສອງແຕ້ມ. ສອງແຕ້ມ. ຄືວ່າເຈົ້າໝູເຈົ້າໄລ່ຕຳວ່າ. ນີ້ ພັນເຕີມໄດ້ສອງແຕ້ມໄດ໋ນີ້. ໂອ້ ຂອງແທ້ ຂອງແທ້. ພັນສຸພັນເດ້? ຍັງ ຍັງ. ໄດ້ຈັກແຕ້ມ? ມີຈັກແຕ້ມເລີຍ? ຄືໄດ້ຍິນສຽງຕຶ້ມຢູ່. ສຽງນັ້ນລະ ຕ່ຳກວ່າເພິ່ນນີ້ຊ່ອຍອີກແລ້ວວະ. ເຮັດເລີຍ ໄປມີເຊີງ ໄປມີເຊີງ ຢູ່ໃນກົກຫັ້ນເລີຍໄດ໋. ໂອ້ ກົກເຮົາຍັງບໍ່ລົງດຽວນີ້ກະ ນີ້ ສະເລພັນເຕີມໄດ້ສອງແຕ້ມ ໜູໂຕໜຶ່ງ ນີ້ ເພິ່ນຄ່ອຍໄດ້ຍາວໂຕໜຶ່ງນີ້ ເອົາບີສີເທວໄປເລີຍໄດ໋ ສີນັ້ນແຫຼະ. ຖ້າບ່າວສຸພັນ ຈົ່ມຢູ່ ບ່າວສຸພັນນະ ຊ່ອຍບີຖື ເຮົາຈຶ່ງຊ່ອຍບີຖື ຈັກຈັງວະ ໄລຍະລະສູງໄປເລີຍ. ສີມືຕົກແລ້ວເຈົ້າຊະ. ໂອ້ ເລີຍເສີບັກໃຫຍ່ໂລດ. ໂອ້ ລື່ນອີກແລ້ວ ສອງພຸ້ນແຫຼະ. ໄດ້ສອງອີກ. ເອີ ມີຖືກຈັກໂຕນະ ສອງນະ? ຖືກ ໂອ້ຍ ຖືກກັບມັນໂຕນພ້ອມນະ. ອ້າວ ແນວນັ້ນອີກບໍ່ຊະ? ມັນໃສ່ຊຸດເກົ່າເພິ່ນ ເອົາເລືອດເຕັມໜ້າຄືເກົ່າ. ຍາມນີ້ຍາມກໍເນາະ ແບບເກົ່າເນາະ. ນີ້ ສະຫຼຸບກັບຜົນງານເຮົາກໍໄດ້ສ່ຳນີ້ລະມື້ນີ້ນະ. ລຸ້ນມື້ອື່ນເຊົ້າອີກທຸກຄົນເດີ. ບ່າວສຸພັນ ບ່າວສຸພັນສອຍສອງໂຕຜູ້ວິຖື ສອຍເຫັນນີ້ແຫຼະ ເຫັນອົມໂລດນີ້ນະເຮີ້ຍ. ໝານຢູ່ໃດ໋ ໝານຢູ່ໃດ໋. ວັນນີ້ກໍຊິໄດ້ ພໍດຽວຜິງໄຟອຸ່ນຈັກໜ້ອຍກໍນອນພັກຜ່ອນລະ ມື້ເຊົ້າພຸ້ນລະລຸ້ນຕໍ່ ຄັນຝົນມີຕົກກະ ຝົນຕົກລະແຂ່ງຝົນເມືອເລີຍມື້ອື່ນນີ້. ນີ້ທຸກຄົນ ປະມານ 2 ໂລ ໜ້າຈະ 2 ໂລ. ໂອ້ ບໍ່ຜິດຫວັງເລີຍຮອບນີ້ນະ. ນີ້ ນີ້ ສ່ວນຂ້ອຍກໍໄດ້ແຕ້ມໜຶ່ງ ຂ້ອຍກໍແຕ້ມໜຶ່ງ ມັນເຕັມໄດ້ແຕ້ມໜຶ່ງ. ບ່າວສຸພັນມີໄດ້ຈັກແຕ້ມ? ເພິ່ນວ່າສອຍ 2 ບາດ ບໍ່ຖືກ ສອຍ 3 ບາດ ເຫັນສອງໂຕ ບໍ່ຖືກເລີຍ ບ່າວສຸພັນນະ. ໂຕໃຫຍ່ກວ່ານີ້ເພິ່ນວ່າ ສອຍບໍ່ຖືກ. ສີມືນາຍພານເຕີມເຮັດຮຽບຮ້ອຍເລີຍ ໃຫຍ່ແລ້ວທຸກຄົນເອີຍ. ມາຮອບນີ້ນະ ພັກຜ່ອນຈັກໜ້ອຍ ແລ້ວກະມື້ເຊົ້າຊິໄປຝຶກໄກ່ບາດນີ້ນະ ຝຶກໄກ່ແລ້ວກະໄປຝຶກກົມໄຮ່ເລີຍ. ລຸ້ນນຳເດີທຸກຄົນເອີຍ ຊິໄດ້ຊິໝານຫຼືບໍ່.